ມາ ພີ່ໆຈະພາມາອັນບັອກລຳໂພງຂອງ JBL ເຄື່ອງແບຣນແທ້ສູນໄທເນາະ. ລູກຄ້າຈະຮູ້ໄດ້ຈັ່ງໃດ ແລະກະສັງເກດຈຸດໃດແດ່? ພີ່ໆແນະນຳເລີຍ ຂ້າງກ່ອງໃຫ້ສັງເກດເບິ່ງຈັ່ງຊີ້ ສາມາດສະແກນອັນນີ້ເລີຍຈາກມະຫາຈັກເດີ. ຕົວນີ້ຈະເປັນຕົວແທນຈຳໜ່າຍທີ່ເປັນທາງການ ເຊິ່ງພີ່ໆກໍເປັນຕົວແທນທີ່ຢູ່ທາງລາວເນາະ. ນີ້ ອັນນີ້ຈະເປັນເຄື່ອງສູນໄທແບຣນແທ້ເລີຍເນາະ. ອັນນີ້ພີ່ໆຈະມາອັນບັອກທຸກໂຕເລີຍ ດຽວພີ່ຈະມາແຈ້ງລາຄາໃຫ້ ລາຄາດຽວກັນປະເທດໄທເລີຍ ໂປຣໂມຊັນເທົ່າໃດພີ່ໆຈັດໂປຣສ່ຳນັ້ນເລີຍ ເພາະວ່າເປັນເຄື່ອງສູນດຽວກັນຢູ່ລະ. ຕົວນີ້ຈະເປັນຂະໜາດ 320 ເປັນຕົວໃໝ່ລ່າສຸດເລີຍເນາະ. ສ່ວນຫຼາຍກໍເຫັນແຕ່ພີ່ໆຣີວິວຕູ້ເຢັນຕູ້ຊັກຜ້າ ມາເບິ່ງເຄື່ອງສຽງເປັນຈັ່ງໃດ ຕົວເຄື່ອງມີຫຍັງແຖມມາໃຫ້ແດ່. ຕົວນີ້ຈະເປັນລຸ້ນນີ້ເດີ JBL Party Box 320 ຕົວນີ້ຈະເປັນໂຕໃໝ່ເລີຍເນາະ. ໂອ້ ໄດ້ອັນດີໄຊອາວອດປີ 2024 ນຳໄດ້ເນາະ ດີໄຊຂອງ JBL ໂຕລຸ້ນນີ້ເນາະ. ປານກະເປົາເດີນທາງເດ້. ໂຕເຄື່ອງມັນຈະມີຫຍັງມາໃຫ້ແດ່ ກໍຄືສາຍໄຟ ມີຄູ່ມືແດ່ ນີ້ຈາກ JBL ເນາະ ຈະເປັນພວກສາຍໄຟເນາະ ສາຍສາກ ເປັນຮູສຽບໄຟກະແສຕົງຈັ່ງຊີ້ເລີຍ. ນີ້ ໂຕມຸມໂຄ້ງນີ້ອັນໜຶ່ງ ກໍຄືໜຶ່ງອັນ ສອງ ມັນກໍເປັນສາຍສາກຄືກັນ ແຕ່ຕົວນີ້ໜ້າຈະເປັນສາຍໂຄ້ງຄືກັນ ແລ້ວຕົວນີ້ເປັນໂຕຕໍ່ຕົງເນາະ ໂຕມຸມໂຄ້ງໄດ້ສອງອັນ ຕໍ່ຕົງໄດ້ອັນໜຶ່ງ ສາຍສາກໄດ້ສາມອັນ ແລ້ວກໍມີປຶ້ມຄູ່ມື. ຫຼາຍໆທ່ານເປັນສາວົກຂອງ JBL ຢູ່ແລ້ວກໍໜ້າຈະຮູ້ແລ້ວເນາະ ແຕ່ບໍ່ຮູ້ວ່າ ໂອ້ ຂ້ອຍຊິຊື້ໄດ້ເຄື່ອງທາງຈີນບໍ່ ຫຼືທາງໄທ ແຕ່ແບຣນແທ້ເຂົາເຈົ້າກໍຜະລິດຢູ່ຈີນຫັ້ນແຫຼະເນາະ. ພຽງແຕ່ຄວາມແຕກຕ່າງຄື ໜຶ່ງ ຈະເປັນວັດສະດຸ ຄຸນນະພາບສຽງອາດຈະແຕກຕ່າງກັນໜ້ອຍໆເນາະ ຕາມພີ່ໆຫາຂໍ້ມູນມາແມ່ນ 95% 500% ຢ່າງນີ້. ຕົວນີ້ແມ່ນມີແບັດເຕີຣີໃນໂຕນຳເດີ. ນີ້ JBL ເນາະ ຣີວິວແບບຈິງຈັງຈິງໃຈເລີຍເດ້ນີ້. ສ່ວນຫຼາຍພີ່ໆກໍມັກຟັງສຽງຢູ່ແລ້ວລະ ແຕ່ທຸກແບຣນມັນຈະມີເອກະລັກຕ່າງກັນເນາະ. ຕົວນີ້ມີພອດສຽບໄມ ຫຼື ກີຕາກໍໄດ້ເນາະ. ຖ້າເຮົາສຽບໄມ ເຮົາຕ້ອງໝູນມາທາງນີ້ ຖ້າສຽບເຄື່ອງດົນຕີ ຫຼືວ່າກີຕານີ້ຕ້ອງໝູນໄປດ້ານນີ້ເດີ. ປຸ່ມເລເວວປັບຂຶ້ນລົງ. ສ່ວນພອດຕົວນີ້ແນະນຳໃຫ້ສຽບໄມໂດຍສະເພາະເລີຍ. ແລ້ວກໍມີພອດ USB ພອດ AUX ຕົວນີ້ມີພອດ AUX ສຽບຕົງເອົາໄປໃສ່ລຳໂພງໜ່ວຍອື່ນໄດ້ນຳຕື່ມ ຫຼືວ່າລຳໂພງໜ່ວຍອື່ນສຽບລິງເຂົ້າຕົວນີ້ເລີຍ ເພື່ອເປັນພ່ວງສຽງດຽວກັນເນາະ. ຫຼືວ່າອີກຢ່າງໜຶ່ງ ຖ້າລູກຄ້າມີ JBL ສອງເຄື່ອງ ໃຊ້ສັນຍານບລູທູດເຊື່ອມຫາກັນໄດ້ເລີຍ. ເປີດປຶບ ມື້ນີ້ກໍມີລູກຄ້າມາລໍຖ້າເບິ່ງນຳໄດ໋. ລາຄາກໍບໍ່ແພງເດ້ ພີ່ໆກຳລັງເປີດລາຍສິນຄ້າໃໝ່ເນາະ ໂປຣໂມຊັນຫຼຸດໃຫ້ເຖິງເກືອບ 3,000 ບາດເນາະ. ແລ້ວກໍປຸ່ມຟັງຊັນທີ່ມັນມີ ມັນສາມາດບູດເບສ ໃຫ້ເບສທີ່ໜາຂຶ້ນໄດ້ຕື່ມເນາະ. ນີ້ ນີ້ ສ່ວນລາຍລະອຽດນີ້ ພີ່ໆເຊື່ອວ່າລູກຄ້າທີ່ກຳລັງເບິ່ງຄລິບນີ້ນະ ແຮ່ງເປັນກູຣູດ້ານດົນຕີລະ ເຂົາເຈົ້າຊິຮູ້ກ່ອນພີ່ໆລະ. ພຽງແຕ່ຢາກຮູ້ວ່າໂຕນີ້ເຄື່ອງນຳມາຈາກໃສຊື່ໆ. ມາພີ່ໆເລີຍ ມີບໍລິການຫຼັງການຂາຍເອງເດ້ JBL ອີກ 1 ປີເດ້ ສ້ອມແປງຟຣີ ອາໄຫຼ່ຟຣີເນາະ ກໍລະນີທີ່ມີບັນຫາຈາກໂຕເຄື່ອງ. ສ່ວນຫຼາຍແລ້ວເຂົາເຈົ້າຈະບໍ່ຮັບປະກັນໂຕລຳໂພງເນາະ ເປີດຈົນດອກຂາດນີ້ຮັບປະກັນບໍ່ມີເນາະ ໂຕນີ້ເນາະ. ແຕ່ອາໄຫຼ່ ແອັກເຊັສຊໍຣີ ທຸກຢ່າງທີ່ມັນມີບັນຫາ ເອຟເຟັກຈາກໂຕເຄື່ອງ ສ້ອມແປງຟຣີ ອາໄຫຼ່ຟຣີເນາະ. ອັນນີ້ຍັງບໍ່ທັນບູດເບສເທື່ອເນາະ ດຽວເຮົາເປີດບູດເບສຂຶ້ນຕື່ມ. ຫ້ອງເທົ່າມັນຕົກໃຈວ່າ ພາໃຫ້ຫົວໃຈລາລອຍ. ສາວຍິກສາວ ຄັນເປີດແຮງຈັ່ງຊີ້ ມ່ວນຈັ່ງຊີ້ ຕ້ອງໄດ້ມາເຢັນແລ້ວເດ້ເນາະ ຊ່ວງສົງການນີ້. ສຳລັບທ່ານໃດຕ້ອງການເຄື່ອງສຽງໄປໄວ້ຟັງຢູ່ບ້ານນີ້ ນອກຈາກແບຣນ JBL ຫຼືວ່າ QSC Bose ດຽວພີ່ໆຈະແນະນຳຣີວິວໃຫ້ຕື່ມ ແບຣນດັງທີ່ກຳລັງເປັນກະແສດຽວນີ້. ໂອ້ ພີ່ໆມີຄົບລາຍເລີຍເດ້ ຄົບຈົບທີ່ພີ່ໆເລີຍເນາະ ສຳລັບເຄື່ອງສຽງ. ຝາກໄວ້ອີກເທື່ອໜຶ່ງເດີ ລາຄາບໍ່ແພງເນາະ ຮັບສ່ວນລົດອີກ 3,000 ບາດເດີ.